ມື້ນີ້ຊິຜັດເສັ້ນໃຫຍ່ກິນເນາະພີ່ນ້ອງ. ຜັດເສັ້ນໃຫຍ່ໃສ່ໝູສັບ ໃສ່ໝູຊອຍ ໝູຫັນເນາະ ໝູທີ່ເຮົາຊອຍໄວ້ຫັ້ນແຫຼະ ແລ້ວກະຜັດກະທຽມໃຫ້ມັນຫອມ ແລ້ວກະເອົາໝູລົງໄປລວນໃຫ້ມັນສຸກໜ້ອຍໆໜຶ່ງເນາະ ລວນໄປເລື້ອຍໆ. ເມື່ອກີ້ນີ້ກະລືມເປີດໄຟແກັສ ເປີດທະວີມັນແຮງ ແລ້ວກະເລີຍມອດນີ້ ບາດນີ້ມັນຜັດລືມເປີດອັນນີ້. ຫຼັງຈາກເຮົາເອົາໝູລົງແລ້ວ ເຮົາກະປຸງລົດດ້ວຍນ້ຳມັນຫອຍ ຊີອິ້ວຂາວ ແລ້ວກໍນ້ຳຕານ ແລ້ວກະຜົງນົວເນາະ ຜົງອາຍິໂນໂມໂຕະຫັ້ນແຫຼະ. ແບບໃດມັນຊິແຊບກະປຸງເອົາຕາມໃຈຊອບເດີ ການປຸງເດີພີ່ນ້ອງເດີ. ໃຜມັກແບບລົດຊາດແບບໃດກະປຸງເອົາເອງ ແຕ່ຂ້ອຍນັ້ນໃສ່ຕາມນີ້ລະ ກະວ່າແຊບໃນປາກຕົວເອງເນາະ. ສຸດທ້າຍກະໃສ່ນ້ຳປານຳໜ້ອຍໜຶ່ງ ຢ້ານມັນເຄັມເນາະ ແລ້ວກະມາຄົນອັນນີ້ ຂ້ອຍເອົາອັນແນວຄີບແຕ່ຄົນມື້ນີ້ ຂ້ອຍຊິຜັດອັນເສັ້ນໃຫຍ່ນີ້ກິນນະ. ນີ້ ເອົາຜັກອັນນັ້ນ ບ້ານຂ້ອຍເອີ້ນວ່າຜັກກາດນາເນາະ ບ້ານເຈົ້າເອີ້ນຜັກຫຍັງເກາະ? ຄິດບໍ່ອອກ ເອີ້ນຜັກກາດນາ ຜັດໃສ່ ຜັດໄປຈົນວ່າຜັກມັນອັນນັ້ນ ສຸກໜ້ອຍໆໜຶ່ງເນາະ. ເຮົາຈັ່ງຊິເອົາເສັ້ນໃສ່ ຄັນເຮົາເອົາເສັ້ນໃສ່ກ່ອນແລ້ວເພິ່ນຈະຕິດໝໍ້. ເອົາຊີອິ້ວດຳໃສ່ນຳ ເພາະວ່າໃຫ້ມັນສີສັນສວຍງາມ. ຜັກຄະນ້າ ພີ່ນ້ອງ ເຮົາຄິດອອກວ່າເປັນຜັກຄະນ້າ ຄິດອອກແລ້ວບາດນີ້ ມັນຢາກລືມເນາະ. ຂອງບ້ານຂ້ອຍເຄີຍເອີ້ນແຕ່ວ່າຜັກກາດນາ ແບບຊີ້ນາ. ແລ້ວກະຄົນຄຸກເຄົ້າໃຫ້ມັນເຂົ້າກັນໄປເລື້ອຍໆພຸ້ນແຫຼະ ແລ້ວເຮົາຈັ່ງຊິເອົາເສັ້ນລົງນຳຫຼັງ. ກະວ່າຜັກມັນໄດ້ສ່ຳນີ້ແລ້ວ ເຮົາກະເອົາເສັ້ນລົງບາດນີ້ ເສັ້ນໃຫຍ່ນະ ເອົາລົງມາ. ຄັນເຮົາເອົາລົງກ່ອນພັດຕິດໝໍ້ ພີ່ນ້ອງເອີຍ. ມື້ຄືນນີ້ຂ້ອຍເຮັດແລ້ວມັນຕິດໝໍ້ ແລ້ວມື້ນີ້ຂ້ອຍເຮັດປ່ຽນແຜນໃໝ່ ບາດນີ້ໃຫ້ຜັກມັນສຸກແລ້ວຂ້ອຍຈຶ່ງເອົາອັນເສັ້ນລົງ. ມື້ນີ້ຂ້ອຍຕັດໃຫ້ມັນສັ້ນລົງກວ່າເກົ່າອີກ. ຫຼັງຈາກມັນລົງແລ້ວ ຂ້ອຍກໍມາຄົນໃຫ້ມັນເຂົ້າກັນ ໃຫ້ມັນມີສີສັນສວຍງາມ. ແລ້ວບາດນີ້ລົດຊາດກໍກົມກ່ອມ ແຊບຫຼາຍເດ້. ບາດນີ້ຊີມເບິ່ງ ບາດນີ້ໂອເຄບໍ່? ຊີມເບິ່ງແລ້ວໂອເຄ ບໍ່ໄດ້ຂາດຫຍັງເນາະ. ເຕີມ ຖ້າຈະເຕີມກະ ອີກໜ້ອຍໜຶ່ງ ຊິແມ່ນເຕີມຊີອິ້ວດຳໜ້ອຍໜຶ່ງ ມັນມີສີສັນຂຶ້ນ ເພາະວ່າມັນຈືດໂພດ. ຈືດຊືດຫຼາຍກະບໍ່ເປັນຕາກິນ ບໍ່ເປັນຕາແຊບເນາະພີ່ນ້ອງເນາະ. ຫຼັງຈາກຜັດໄປລຽບຮ້ອຍແລ້ວ ໜ້າຕາກະອອກມາກະຊິປະມານນີ້ແຫຼະພີ່ນ້ອງ. ໄປກິນນຳກັນ ບາດນີ້ໃຜຢາກກະຕາມມາເດີ ແຊບໆນຳກັນ.